ທ່ານຕໍ່ໄປກໍຂໍເຊີນທ່ານພິນິດ ສີສະໝຸດ. ນຶກວ່າໂປ່ງບັດລາ ບັກແຕ່ງສາມໜ່ວຍປ້າຍສະຫຼອງ ລັນລາເທື່ອເນາະ. ເຮົາເຂົ້າໃຈໄດ້. ຂໍສະເໜີຄວາມນັບຖືມາຍັງ ດຣ. ບຸນທອນ ປະທານ ຄປລ ແລະ ສະເໜີຄວາມຮັກແພງໝົດທຸກຄົນທີ່ໄດ້ມາໃນງານໃນມື້ນີ້. ພວກເຮົາໄດ້ມາໃນມື້ນີ້ ຕາມທີ່ເບິ່ງນີ້ກໍມີໜ້ອຍຢູ່ ມີໜ້ອຍຄົນ ແຕ່ວ່າຄວາມຄິດມັນຫຼາຍ ແຕ່ວ່າຄວາມເຕັມອົກເຕັມໃຈ ຄວາມຂະຫຍັນຂັນແຂງຂອງພວກເຮົາຫັ້ນ ປາກົດວ່າແຕ້ມແຕ່ງຢູ່ໃນໃຈເບິດທຸກໆຄົນ ເຫັນແຈ້ງເບິດ. ບໍ່ແມ່ນວ່າບໍ່ໄດ້ເຄີຍໄປບ່ອນຫັ້ນບ່ອນນີ້ ກໍບໍ່ຢາກເວົ້າເລື່ອງເກົ່າ ໃຜກໍເວົ້າເບິດແລ້ວ. ມີແຕ່ວ່າມື້ນີ້ຫັ້ນຢາກຂໍເວົ້າວ່າ ເພາະວ່າມື້ນີ້ຫັ້ນກໍບໍ່ທັນໄດ້ເປັນສະມາຊິກເທື່ອຂອງ ພປລ ພໍພຽງແຕ່ເປັນ ແຕ່ວ່າມື້ນີ້ແມ່ນເປັນຜູ້ທີ່ໄດ້ມາຟັງ ມາເຫັນ ມາໄດ້ອອກແນວຄິດ ແລະ ແນວຄິດຫັ້ນມີຫຍັງແດ່ ໃຜກໍເວົ້າມາເບິດແລ້ວ ເລື່ອງຊິເວົ້າອວຍແນວໜຶ່ງອີກຕ່າງຫາກ. ບາງທີຫັ້ນກະຊິເປັນໃນຂັ້ນໜຶ່ງ ແລະ ກະມີຫຼາຍຜູ້ຫຼາຍຄົນກະແຕ້ມແຕ່ງເຂົ້າໄປຢູ່ໃນເລື່ອງທີ່ວ່າ ເລື່ອງຊິຢາກເວົ້ານີ້ກໍ ເພາະວ່າອັນນັ້ນຫັ້ນ ທ່ານ ເພັງທອງເພິ່ນວ່າ ມັນມີສາມຂັນເສົາ ມັນຈັ່ງຊິເຮັດເຂົ້າ ມັນຈະໄດ້ດຶງເຂົ້າໄດ້ ກໍເລີຍຊິແປເປັນແນວໃໝ່ອີກ. ຄັນວ່າພວກເຮົານີ້ກໍມີຄວາມຄິດແນວດຽວກັນ ເບິ່ງຢູ່ນີ້ ຊ້າງສາມຫົວຫັ້ນ ຢູ່ເບິ່ງທາງເທິງ ແລະ ຢູ່ເບິ່ງທາງລຸ່ມ ເບິ່ງແຕ່ຊ້າງສາມຫົວ. ຊ້າງສາມຫົວນີ້ມີຄວາມໝາຍຫຼາຍທີ່ສຸດສຳລັບທີ່ຄວາມຄິດຂຶ້ນມາ ແລະ ຟັງກັນມື້ນີ້ນີ້ກໍແມ່ນວ່າພວກເຮົາອາດຈະເອົາຊ້າງຫັ້ນມາເປັນສາມຫົວ ມັນຕິດຢູ່ອັນດຽວກັນ ແລະ ມີການພັດທະນາໃນຄວາມຄິດກັນ. ໂອ້ ຂໍໂທດເດີ ໂອ້ ເມື່ອຍແລ້ວເດ້. ໄດ້ແຕ່ວ່າ ບັດນີ້ຫັ້ນຢາກເວົ້າຕື່ມໄປອີກ ເພາະວ່າຊ້າງມີສາມຫົວ ຊ້າງບໍ່ເຄີຍມີຈັກເທື່ອໃນສາມຫົວ ແມ່ນຄຳໝາຍຂອງ ບັດນີ້ຫັ້ນ ຫົວກາງນີ້ຢາກເວົ້າຈັ່ງຊີ້ ຫົວກາງໃຫ້ເປັນຂະບວນການໃນການຕໍ່ສູ້ຄວາມປອງດອງຂອງຊ້າງ. ຢ່າຊິເວົ້າໄປເວົ້າເລື່ອງອື່ນ ຄວາມປອງດອງ ຊິເວົ້ານຳຫຼັງວ່າມັນແມ່ນມາແຕ່ໃສແທ້ ຢາກເວົ້າຄວາມປອງດອງຂອງຊ້າງ. ແລະ ຕົວທີສອງ ຊ້າງຕົວທີສອງ ອັນນີ້ຫັ້ນ ແພງທອງເພິ່ນໄດ້ເວົ້າມາແລ້ວວ່າ ທາງຂວາ ຊ້າງທາງຂວານີ້ ຫົວຂວານີ້ກໍໃຫ້ມັນເປັນສັງຄົມ ເອົາວ່າໃຫ້ມັນເປັນທາງສາສະໜາ. ສາສະໜາມັນມີສອງສາສະໜາຢູ່ໃນເມືອງລາວ ທີ່ວ່າສາສະໜາໃຫຍ່ກວ່າໝູ່ແມ່ນສາສະໜາພຸດທະສາສະໜາ ແລະ ສາສະໜາຄຣິສຕຽນ. ຄຣິສຕຽນ ຄວາມຄິດໃນສາສະໜານີ້ຢາກໃຫ້ມັນເປັນຈັ່ງຊີ້ ຖ້າຫາກວ່າສະມາຄົມໃດອຸ້ມຊູສາສະໜາ ບໍ່ແມ່ນຢາກເວົ້າເລື່ອງອື່ນ ເວົ້າເລື່ອງພາຍໃນຂອງພວກເຮົາ ເພາະວ່າອັນແພງທອງໄດ້ເວົ້າມາແລ້ວ. ໄດ້ເວົ້າວ່າຢູ່ນີ້ຫັ້ນ ຄັນແມ່ນມີສາສະໜາຫຼາຍໆສາສະໜາ ຢູ່ ບໍ່ແມ່ນຫຼາຍສາສະໜາ ມັນມີຫຼາຍວັດຫັ້ນ ຢູ່ຄູແບກໍມີ ຢູ່ລີນ ຢູ່ຄູແບມີສອງວັດ ວັດລາວ ແລ້ວກໍຢູ່ປາຣີ ຢູ່ບ່ອນນັ້ນບ່ອນນີ້ກໍມີຫຼາຍ. ຜູ້ທີ່ວ່າ ພວກໃດທີ່ວ່າເປັນສະມາຊິກຂອງສາສະໜາຫັ້ນກໍຕິດຕໍ່ກັນ ພວກສະພວກນັ້ນພວກນີ້ຕິດຕໍ່ກັນ ແລະ ເຮັດຫັ້ນສະຫະພັນຂອງສາສະໜາ. ແຕ່ວ່າໃນລະນີ້ຫັ້ນແມ່ນເລື່ອງພວກເຮົາ ເລື່ອງຄວາມຄິດຂອງພວກເຮົາຢູ່ທາງໃນນີ້ ຢູ່ແຖວພວກເຮົານີ້. ອັນນີ້ເປັນເລື່ອງຄວາມຄິດ. ຢາກເວົ້າເລື່ອງຄວາມຄິດນີ້ ເພິ່ນຢາກເວົ້າວ່າ ຄືອ້າຍບຸນມາ ອ້າຍບຸນນານີ້ ເພິ່ນເວົ້າວ່າເວລານີ້ເຮົາຊິເຂົ້າໃຈກັນ ແລ້ວກໍຕໍ່ເທື່ອທີສອງ ແລ້ວຊິເຮັດວິທີຕໍ່ສູ້ແນວໃດແທ້ ແລະ ເຮົາຊິເຮັດໄປຈັ່ງຊີ້ບໍ່? ໃຜກໍເວົ້າວ່າແນວນີ້ມີຄວາມເວົ້າທີ່ວ່າມັນສູນ ກໍເຮັດແບບນີ້ມີແຕ່ວ່າມາຈົ່ມ ມາສູ່ເລົ່າທຸກສູ່ກັນຟັງຊື່. ພາສາເລົ່າທຸກຫັ້ນ ຟັງແຕ່ 1973 ເພາະວ່າເພິ່ນ ເຂົາເຈົ້າມາໃນທຳອິດພຸ້ນ. ສະນັ້ນຈັ່ງວ່າດຽວນີ້ຫັ້ນໃຫ້ມາ ຫວນຄືນມາເລື່ອງສາສະໜາ ໃຫ້ມາເຮັດສະຫະພັນກັນ ຈັດຕັ້ງສາສະໜາໃຫ້ມັນແຂງຂຶ້ນໄປອີກຮູບໜຶ່ງ ແລະ ຄົນຫັ້ນມັນ ເພາະວ່າຄົນລາວຂອງເຮົາມັນຢູ່ນຳສາສະໜາ ແລະ ສາສະໜາກໍຢູ່ນຳຄົນ. ແລະ ບັດນີ້ຄັນແມ່ນຈັດຕັ້ງຂຶ້ນມາແລ້ວ ແລະ ເຮົາຫັ້ນ ພວກທີ່ວ່າຢູ່ໃນສາສະໜາຫັ້ນ ຕ້ອງວ່າໃຫ້ຄິດວ່າດຽວນີ້ຫັ້ນ ໃຫ້ມີຫໍສະພາ ຫໍສະໝຸດ ຫໍໜຶ່ງ ສຳລັບເກັບເອົາເອກະສານຂອງລາວ ເກັບເອກະສານຂອງທຸກໆຝ່າຍ ເກັບເລື່ອງນັ້ນເລື່ອງນີ້ ຫຼືວ່າເກັບອັນ CD ບໍ່ ຫຼື DVD ຫຍັງທີ່ວ່າເຮົາເອົາຈົກອອກມາຈາກ YouTube ນັ້ນກໍ ແລ້ວເວລານັ້ນຫັ້ນ ເອົາມາຕິດ ມາຂັດໄວ້ຢູ່ໃນຫັ້ນ ເຮັດອັນນັ້ນ ເປັນຫ້ອງໄວ້ ຫ້ອງໄວ້ຢູ່ໃນຫັ້ນ. ແລະ ລູກຫຼານເຮົາໃນອະນາຄົດເຮົາກໍບໍ່ຮູ້ວ່າຈະໄປແບບໃດກັນແທ້. ໃນອະນາຄົດຫັ້ນ ບາງທີຄົນທີ່ຄິດ ເຂົາໄປຄົ້ນຢູ່ໃນເລື່ອງຫັ້ນມາ ແລະ ຜູ້ໃດຢາກເຮັດແຕ່ມູນນິທິເນາະ ແມ່ນມູນນິທິຫຼືວ່າແຕ່ພາສາລາວ ຜູ້ໃດຢາກເຮັດແຕ່ ແມ່ນເຂົາໄປຄົ້ນຢູ່ຫັ້ນ ຢາກເຮັດແຕ່ເລື່ອງຂອງລາວ ຢາກເຮັດແກ່ໃນການຕໍ່ສູ້ ການຕໍ່ສູ້ເຂົາມີນີ້ ເຮົາບໍ່ຮູ້ເດ້. ອາເມລິການີ້ 400-500 ປີ ເຂົາຍັງຄືນເມືອເມືອງລາວ ເມືອປະເທດເຂົາ ເຂົາຢາກເບິ່ງກັນວ່າເຮົານີ້ເກີດມາແຕ່ໃສ. ໂຕນີ້ແມ່ນໂຕໜຶ່ງ ແລະ ຊ້າງຫົວຊ້າງ ຢາກໃຫ້ເປັນອັນນັ້ນເລື່ອງສັງຄົມ ອັນແພງທອງກໍໄດ້ເວົ້າມາ ແລ້ວກາຍພຸ້ນມາກໍເວົ້າມາອີກ ໃຫ້ເປັນຊ້າງ ອັນນັ້ນເປັນອັນນັ້ນເລື່ອງຂອງສັງຄົມ. ສັງຄົມນີ້ເຮົາຊິເຮັດຈັ່ງໃດ? ສັງຄົມນີ້ຄືວ່າປັ່ນປ່ວນກັນ ບໍ່ແມ່ນປັ່ນປ່ວນ ອັນໂຮມກັນໃຫ້ເຫັນວ່າ ໜຶ່ງ ຊີວະປະຫວັດ ໃຜມີຄວາມຄິດແນວໃດເລື່ອງຊີວະປະຫວັດນັ້ນກໍຂຽນໄວ້ ເພື່ອໃຫ້ລູກໃຫ້ຫຼານເຮົາໄດ້ເບິ່ງ. ຫຼັງຈາກນັ່ງໄຫ້ນຳເຂົາເຈົ້າ ເພາະວ່າເຂົາເຈົ້າມາເວົ້າ ໂອ້ຍ ເປັນຈັ່ງໃດຂ້ອຍຂ້າມມາກໍຂີ່ຢາງມາ. ອັນນີ້ມັນຮູບໜຶ່ງ. ເວລານັ້ນເຮົາຫັ້ນຕ້ອງໄດ້ຂຽນນີ້ ຄັນຂຽນໄວ້ແລ້ວ ເຮົາຊິໄປໄວ້ໃສ? ໜັງສືເຮົາກໍເອົາໄວ້ຢູ່ໃນຫໍສະໝຸດໄວ້ໃນວັດ ມັນເປັນທຶນຂອງເຮົາ. ຕົວທີສາມ ທີ່ວ່າເວົ້າມານີ້ ອັນ ທັງສັງຄົມນີ້ແຫຼະ ແມ່ນເຮົາເວົ້າວ່າແນວນີ້ຕ້ອງເຮັດອັນນັ້ນຫັ້ນ ຊີວະປະຫວັດຂອງພວກເຮົາແຕ່ລະຄົນຫັ້ນ ຄວາມຄິດຂອງຄົນແຕ່ລະຄົນ ແຕ່ລະຄົນຈະຄິດຈັ່ງໃດ ຂຽນແລ້ວໃນສາມສີ່ຫ້າໜ້າກະຕາມ ແລ້ວເອົາມາໂຮມກັນ ໂຮມກັນແລ້ວກະຄັດໃສ່ ຄັດໃສ່ແລ້ວ ແລ້ວກະຍັງບໍ່ແລ້ວ ເອົາໄປໄວ້ຢູ່ໃນອັນນັ້ນຫໍສະໝຸດອີກ. ພວກເຮົາມີເງິນ ມີເງິນ ພວກເຮົາມີເງິນ ຊິເວົ້າເລື່ອງເງິນ ເຮົາມີເງິນເຮັດໄດ້. ເລື່ອງພາສາທີ່ເວົ້າກັນມາຈັ່ງຊີ້ ມັນຂຽນບໍ່ອອກບໍ່ເຂົ້າ ແມ່ນ ດຽວນີ້ໃຜຂຽນຈັ່ງໃດກໍຕາມ ຟ້າວເວົ້າໄປທ້ວງວ່າມັນຜິດມັນຖືກ ຂຽນ ເພາະວ່າພາສາຂອງເຮົາມັນບໍ່ມີເຄົ້າ ເຄົ້າມັນມີສອງ ມາແຕ່ບາລີກັບສັນສະກຣິດ ລາງເທື່ອກໍເອົາແຕ່ພາສາອື່ນມາໃສ່ກໍມີ. ບັດນີ້ຫັ້ນເຮົາຕ້ອງຄົ້ນຄວ້າຕົວນີ້ຂຶ້ນມາແລ້ວ ເລື່ອງພາສານີ້ມັນໜັກທີ່ສຸດ ເພາະວ່າພາສາຫັ້ນມັນຊິ ເຮົາຊິເຮັດຈັ່ງໃດ? ໜຶ່ງ ພວກທີ່ຂຽນກາບຂຽນກອນ, ສອງມາ ພວກທີ່ຂຽນກອນລຳ, ສາມມາ ພວກທີ່ວ່າຢາກຂຽນອັນນັ້ນຫັ້ນ ຂຽນອັນນິຍາຍ ຂຽນເລື່ອງສັ້ນເລື່ອງຍາວ ເລື່ອງສັ້ນເລື່ອງຍາວໂຮມກັນເອົາເຂົ້າໄປ. ເວລາຈັ່ງຊີ້ນີ້ ມື້ຈັ່ງຊີ້ນີ້ກໍເຮົາມາອ່ານໃຫ້ກັນຟັງວ່າ ດຽວນີ້ຜູ້ນັ້ນຂຽນຈັ່ງຊັ້ນ ຜູ້ນີ້ຂຽນຈັ່ງຊີ້ ມັນກໍເປັນບົດໜຶ່ງໃນການຕໍ່ສູ້ຂອງເຮົາ. ອັນນີ້ຄວາມຄິດໃນລັກສະນະທີ່ວ່າຢາກໂຮມກັນ ຄວາມຄິດໂຮມກັນກໍມັນມີຢູ່ນີ້. ບັດນີ້ຖ້າຈະເວົ້າໃນເລື່ອງອັນ ເວົ້າມື້ກີ້ນີ້ກໍວ່າຢາກໃຫ້ອັນມີອັນໃດອັນໜຶ່ງເກີດຂຶ້ນ ແລ້ວມີໃຜ ຈັກໃຫ້ໃຜເວົ້າ ຊິຈົດບໍ່ທັນ ເວົ້າວ່າຢ່າງນີ້ຫັ້ນ ພວກເຮົານີ້ຄວນມີມື້ໜຶ່ງ ຊິເອົາມື້ວັນທີ 2 ທັນວາໄປແຫ່ຂະບວນຫັ້ນ ກະພ້ອມຢູ່ຫຼືບໍ່ ບໍ່ພ້ອມ ອັນນີ້ມັນມີ ມັນແລ້ວແຕ່ຈິດໃຈຂອງໃຜຂອງມັນ ຄວາມຮັບຜິດຊອບ. ເພາະວ່າໄປໂຫ່ຮ້ອງ ເຂົາດີໃຈຢູ່ທາງນັ້ນ ເຂົາວ່າ ໂອ້ຍ ເຂົາໄປ ເຂົາກໍຍັງຮູ້ວ່າວັນທີ 2 ທັນວາເປັນບ້ານ ເປັນອັນວັນຊາດຂອງເຂົາ. ຂ້ອຍວ່າບໍ່ ຢູ່ໃນວັນຊາດຂອງເຮົາຫັ້ນ ອັນແພງທອງກໍເວົ້າມາວ່າຕ້ອງເວົ້າເລື່ອງອັນຝຣັ່ງໃຫ້ອັນວັນເອກະລາດຂອງເຮົາ ແລະ ຕົວນັ້ນມັນຍັງໄກໂພດ. ເວົ້າອີກ ມີອີກຜູ້ໜຶ່ງເວົ້າວ່າ ແມ່ນເຈົ້າທີ່ບໍ່ເວົ້າວ່າອັນສັນຍາ ອະນຸສັນຍາ 73 ວັນທີ 21 ເດືອນກຸມພາ ພວກເຮົາຍົກເອົາວັນນັ້ນນະມາເປັນວັນ ບໍ່ແມ່ນເປັນວັນຊາດ ຫຼືຊິເອີ້ນຈັ່ງໃດກໍຕາມ ບໍ່ສຳຄັນໃນວັນ ແລະ ເອີ້ນວັນນັ້ນນະມາເຮັດບຸນ ເຮັດຄືມື້ນີ້ນີ້ ມື້ນີ້ນີ້ແມ່ນຈັດຕັ້ງດ້ວຍອັນ ພປລ ສອງມາແມ່ນເຮັດບຸນ ອັນນັ້ນ ອັນບຸນອັນວັນຊາດ ເພາະວ່າວັນທີ 21 ເດືອນກຸມພາ ເພາະວ່າເວລານັ້ນຫັ້ນເຂົາຮູ້ ເພາະໃຫ້ຖືແຕ່ວ່າວັນທີ 21 ເດືອນກຸມພາຫັ້ນ ມັນບໍ່ແມ່ນປະເທດອື່ນຮັບປະກັນເຮົາ ມີແຕ່ວ່າສອງຝ່າຍສາມຝ່າຍຫັ້ນເຫັນແກ່ກັນແລ້ວກໍຮັບກັນ. ບັດນີ້ຕົວນີ້ຫັ້ນຢາກໃຫ້ເອົາໄປຄິດ ບໍ່ແມ່ນຢາກໃຫ້ເອົາໄປ ອັນນີ້ແມ່ນຄວາມຄິດທີ່ວ່າອັນນັ້ນ ຄວາມຄິດມາແຕ່ດົນແລ້ວ ຄວາມຄິດອັນນີ້ອອກມາຕັ້ງແຕ່ 81 ພຸ້ນນະ ແຕ່ວ່າເຮັດເອົາອອກໄປ ມັນເອົາອອກບໍ່ໄດ້ ເພາະວ່າອັນມັນຄາເບິດ ໄປລົມໄອ້ອັນນັ້ນຫັ້ນ ແຕ່ກ່ອນກໍແມ່ນໄອ້ອັນນັ້ນຫັ້ນ ຄຸນທຳຫຼວງ ແບບອ້າຍຫຍັງ ລະເຮັດອັນນັ້ນ ແນວຮ່ວມ ອ້າຍພູພັນ ໄປເວົ້ານຳອ້າຍພູພັນ ສັນຍາສິດ ກໍໄດ້ເວົ້ານຳເພິ່ນ ອ້າຍ ມັນບໍ່ໄປໃນຮູບທີ່ອ້າຍຢາກເຮັດ ເພາະຄັນມັນຕ້ອງໄດ້ເຮັດແນວໜຶ່ງຕ່າງຫາກ. ຕົວທີສອງມາໄດ້ເຂົ້າໄປຫາໄອ້ອັນນັ້ນ ຄົນສອງ ຄົນເຊໂດນນະ ເອີຍ ທອງດີ ບໍ່ແມ່ນທອງດີ ຕອນນັ້ນບາດນີ້ອີແປ້ງ ອີແປ້ງ ເວົ້ານຳເພິ່ນ ໄດ້ເວົ້ານຳເພິ່ນ ໄດ້ວ່າຢ່າງນີ້ຫັ້ນ ມັນເຮັດຈັ່ງຊີ້ຫັ້ນ ມັນບໍ່ໄປ ເພາະວ່າຄົນຫັ້ນບໍ່ຮູ້. ເຮົາເຮັດແຕ່ສອງສາມຄົນ ສີ່ຫ້າຄົນມາໂຮມກັນ ເວົ້ານຳໃຜກໍໄດ້ເວົ້າ ຫ້ວຍ ກໍເລີຍບອກວ່າ ຫ້ວຍ ອ້າຍ ຊິອັນນັ້ນຫັ້ນ ພາຍກໍປັ່ນຜູ້ດຽວບໍ່ຫັ້ນນາ ກໍເລີຍວ່າມັນໜັກເດ້ ຄັນພາຍເຮືອໄດ້ຢູ່ ກໍບອກເພິ່ນ. ອັນນີ້ແມ່ນຄວາມຄຶດໂຕໜຶ່ງທີ່ວ່າຢາກໃຫ້ເອົາເລື່ອງໂຕນີ້ໄປຄິດ ແລະ ຢາກເວົ້າເລື່ອງທຶນ ເພາະວ່າອັນ ດຣ. ບຸນທອນ ເພິ່ນເວົ້າເລື່ອງທຶນ ທຶນສຳຄັນທີ່ສຸດໃນເລື່ອງທຶນ. ຢາກເວົ້າແຕ່ວ່າອັນນີ້ ອັນຄວາມຄິດໂຕນີ້ຫັ້ນໄດ້ຂຽນແຕ່ 1981 ເຮົາແຕ່ບໍ່ທັນໄດ້ອອກ ປາກົດວ່າໄດ້ສົ່ງໃຫ້ອັນ ດຣ. ບຸນທອນ ຟັງໄດ້ເບິ່ງ. ເລື່ອງທຶນມັນເປັນຈັ່ງຊີ້ ສົມມຸດວ່າພວກເຮົານີ້ໂຮມກັນເລື່ອງສັງຄົມນີ້ກ່ອນ ແລ້ວກໍເລື່ອງສາສະໜາມາໂຮມກັນ ສາມກັນເສົາ ຄືເພິ່ນວ່າ ມາໂຮມກັນ. ສົມມຸດວ່າມີຄົນຢູ່ໃນນີ້ຫັ້ນ ພ້ອມພຽງຮຽງໜ້າກັນ ອັນນີ້ຫັ້ນບໍ່ແມ່ນເວົ້ານະເດີ ບໍ່ແມ່ນເວົ້າເລື່ອງເງິນ ເວົ້າເລື່ອງປັດໄຈ ເວົ້າເລື່ອງຄວາມຄິດ ເວົ້າເລື່ອງອັນການໂຮມກັນ ຄວາມແລ່ນຫາກັນນັ້ນ ວ່າມັນຊິເປັນຈັ່ງໃດ. ສົມມຸດວ່າມື້ໜຶ່ງ ຜູ້ໜຶ່ງອອກເງິນກັນ ຜູ້ໜຶ່ງເອົາອອກເງິນຫັ້ນ ແມ່ນອອກແນວຄິດ ທັງເງິນທັງຄຳຫຍັງກັນ ແນວຄິດ ຄືເຮົາມາຈັ່ງຊີ້ ມັນກໍອອກທັງເງິນທັງແນວຄິດ. ຜູ້ໜຶ່ງມີມື້ໜຶ່ງ 50 ຊັງຕີມ ແລະ ສົມມຸດວ່າມີຄົນທີ່ວ່າມາໂຮມກັນນີ້ 50,000 ຄົນ. ເມືອງລາວເຮົາອອກມານີ້ມັນ 400,000 ຢູ່ເມືອງລາວ 6 ລ້ານ 50,000 ຄົນ ແລະ ຄົນຢູ່ອົດສະຕາລີ ຄົນຢູ່ອັນນັ້ນ ອັນການາດາ ຄົນຢູ່ອາເມລິກາ ຄົນຢູ່ເມືອງຝຣັ່ງ ໂຮມກັນໄດ້ບໍ່? ຫາກແຕ່ວ່າເຮົາຊິໂຮມກັນແບບດຽວໂລດ ມັນກໍບໍ່ໄດ້ ຄືເວົ້າເລື່ອງເງິນມາເມື່ອກີ້ນີ້ກໍ ເວົ້າເລື່ອງອັນເຮັດ cotisation. ໃນເມື່ອມັນເປັນຈັ່ງຊີ້ແລ້ວ ເຮົາຊິເຮັດຈັ່ງໃດ? ບາດນີ້ໃນມື້ໜຶ່ງຫັ້ນ ໃນປີໜຶ່ງ ຜູ້ໜຶ່ງອອກມີແຕ່ 180 ເອີໂຣ ແລະ ໄລ່ເບິດແລ້ວ. ແຕ່ກີ້ໄລ່ເປັນເງິນຟຣັງ ດຽວນີ້ໄລ່ເປັນເອີໂຣ ຊິໄລ່ເປັນໂດລາກໍໄດ້ ແຕ່ມັນຍັງໜ້ອຍກວ່າເອີໂຣ 50 ເອີໂຣ ອັນ 180 ເອີໂຣ. ໃນເດືອນໜຶ່ງເຮົາໄດ້ 700,000 700,000 750,000 ເລີ່ມຕົ້ນ ເພາະວ່າໄລ່ເມື່ອກີ້ນີ້ ອັນນີ້ເວົ້າເປັນປີ ປີໜຶ່ງໄດ້ 9 ລ້ານເອີໂຣ. ຄັນເຮົາໂຮມມາຕັ້ງແຕ່ 40 ປີຫັ້ນ ມັນໄດ້ຈັກລ້ານ? ກໍເວົ້ານຳພວກທີ່ວ່າ ອັນນີ້ຄືແຕ່ກ່ອນ ພວກໄອ້ທອງລິດຫຍັງກໍໄດ້ລົມນຳເພິ່ນແຕ່ກ່ອນ ແລ້ວມັນໄດ້ເທົ່າໃດ? ຄັນວ່າພວກເຮົາຫັ້ນມີຄວາມຄິດໃຫ້ມັນແໜ້ນ ມັນຕ້ອງໄປ ແລະ ເລື່ອງຫັ້ນ ເລື່ອງເງິນເລື່ອງຄຳຫັ້ນ ໃຫ້ລະວັງແດ່ ຄືໄດ້ເວົ້າກັນມາກໍ ມັນມີບັນຫາຢູ່ໃນເລື່ອງເງິນ. ໃຜແດ່ຊິອອກ 50 ຜູ້ລາງຄົນກໍວ່າ ເອີຍ 50 ມັນກໍຍັງອັນນັ້ນ ເພາະລາງຄົນມັນກໍບໍ່ ຈະໄປສົນໃນເລື່ອງນັ້ນ ສົນໃຈແຕ່ວ່າເລື່ອງເພາະເຮົາຢາກເຮັດຊື່ໆ ເຮົາຢາກເຮັດວ່າເຮົາໄດ້ບໍ່ 50 ຊັງຕີມ. ດຽວນີ້ມີ ປາກົດວ່າມີ 50 ກວ່າຄົນ ຄັນວ່າສົມມຸດເປັນຈັ່ງຊີ້ ແລ້ວເພາະຄວາມຄິດຫັ້ນກໍມັນຢູ່ບ່ອນນີ້ ຖ້າຫາກວ່າພວກເຮົາຫັ້ນມາເວົ້າກັນ ເພາະວ່າໄອ້ບຸນມາ ໄອ້ບຸນນາລາວເວົ້າວ່າ ອັນ ເຮົາຊິມາຈົ່ມກັນຈັ່ງຊີ້ບໍ່? ຄັນຈົ່ມໄປຈັ່ງຊີ້ນີ້ ມັນກໍຈົ່ມເລື້ອຍຢູ່ ມັນຈົ່ມມາ 40 ປີລະ. ເອົາແບບນີ້ເບິ່ງດູ ອັນນີ້ແມ່ນຄວາມຄິດ ຄັນຖ້າຫາກເປັນໄປໄດ້ ອັນນີ້ແມ່ນລາວເຮັດ ລາວໄດ້ ເພາະແມ່ນຄວາມປາດຖະໜາຂອງລາວ. ເທົ່ານັ້ນແຫຼະ ຂອບໃຈ.